ໄຟແຕ່ລະຄ້າຍ ແມ່ນເບິດ. ທຳເວລາໄດ້ຢູ່ທີ່ 375 ວິນາທີປາຍໆ. ລົດໄຟລາດມັນ ປະຊາສຳພັນສູນບັ້ງໄຟນ້ອຍເນາະ ກໍສາມາດມາລົງທະບຽນຂຶ້ນຈູດໄດ້ເລີຍເນາະ. ບໍ່ລົງທະບຽນແລ້ວກໍບໍ່ສາມາດຈູດໄດ້ເນາະ. ໂດຍ ບັ້ງໄຟລາດເນາະ ສ່ຳນີ້ເນາະພີ່ນ້ອງເນາະ. ແມ່ນແລ້ວເນາະ ທັງນີ້ແລະທັງນັ້ນກໍເພື່ອປ້ອງກັນຄວາມ ເອີ້ນວ່າສິ່ງທີ່ເຮົາບໍ່ສາມາດຄາດການລ່ວງໜ້າໄດ້ນະພີ່ນ້ອງເນາະ ເພາະວ່າບັ້ງໄຟມັນບໍ່ມີຣີໂມດທີ່ຈະສາມາດຄວບຄຸມໄດ້ ມັນເປັນທາດແຕກ ມັນເປັນທາດລະເບີດ. ຈັ່ງຊັ້ນແລ້ວ ເພື່ອຄວາມປອດໄພທັງຊັບສິນ ແລະກະຊີວິດຂອງພີ່ນ້ອງເຮົາ ຜູ້ມາທ່ຽວການທ່ຽວງານ ລວມໄປເຖິງເຈົ້າຂອງບັ້ງໄຟເອງ ພີ່ນ້ອງເອີຍເນາະ ກະຕ້ອງໄດ້ມາແຈ້ງລົງທະບຽນໄວ້ນຳຄະນະປະທານຈັດງານ ອະນຸກຳມະການຈັດການແຂ່ງຂັນຄັກແນ່ ຈັ່ງຄ່ອຍຂຶ້ນຖານຈູດເດີ ນ້ອງເຮົາເດີ. ອັນນີ້ມາຈາກຂອນແກ່ນບໍ່ນີ້? ປະຊາສຳພັນຕື່ມເນາະ ລຳດັບຕໍ່ໄປ 16 ຖືວ່າເປັນຂອງເສຍລົມເນາະ ຈາກອຳນາດຈະເລີນເດີ ແລະ ລຳດັບຕໍ່ໄປທີ 17 ເນາະ ຮ້ານຂາຍລົດ ທີທີ ອໍໂຕ້ ເສຍຕ້າ ເສຍງໍ ເສຍເຈມເນາະ ບ້ານໂພນສະຫວ່າງເໜືອ ນະຄອນໄກສອນສະຫວັນ ຕຽມເນາະ. ໄຟແສງກຳລັງຂຶ້ນພີ່ນ້ອງ ກຳລັງຂຶ້ນ. ແລະ ລຳດັບຕໍ່ໄປທີ 18 ເນາະ ເປັນຮ້ານຂາຍລົດຖົງເງິນພາລວຍ ອໍໂຕ້ ເສຍພິບ ເຈ້ກຸ້ງ ບ້ານນາຫ້ອຍປາງ ເມືອງສອງຄອນ ແຂວງສະຫວັນນະເຂດ ຕຽມ ລຳດັບຕໍ່ໄປ. ໂອເຄ ຕາມລຳດັບນະ. ສ່ວນບັ້ງໄຟຢູ່ໃນອັນດັບທີ 19 ຖືວ່າເພິ່ນໄດ້ຈູດໄປແລ້ວ ເປັນບັ້ງທີສອງໃນພາກທ່ຽງເນາະ ພີ່ນ້ອງເຮົາເນາະ. ດັ່ງນັ້ນເຮົາກະຈະໄປຕໍ່ຄິວຈາກ 18 ກະຈະເປັນອັນດັບທີ 20 ຕາມຕາລາງການແຂ່ງຂັນເນາະ ຢູ່ໃນສຸດທິບັດເນາະ ມີລາຍລະອຽດໃຫ້ພີ່ນ້ອງເຮົາໄດ້ຕິດຕາມ ສຳລັບອະນຸກຳມະການເຮົາເດີເນາະ. ເຊິ່ງບັ້ງທີ 20 ເປັນບັ້ງໄຟຂອງທີມງານເສຍແມັກເນາະ ຈາກເຊໂນເນາະ ເສຍແມັກເຊໂນ ແລ້ວກະເສຍກ້ວຍເຊໂນ ເມືອງພິມພອນ ແຂວງສະຫວັນນະເຂດຂອງເຮົານັ້ນເອງເດີເນາະ. ເອົາ ຈະຄ່ອຍປະຊາສຳພັນໄປຕາມລຳດັບ ລຳດັບກັນແລ້ວກັນ ບັນດາທ່ານ. ປະຊາສຳພັນຕື່ມເນາະ ຖ້າຫາກຄ້າຍບັ້ງໄຟໃດທີ່ວ່າມີຄວາມພ້ອມ ແມ່ນແລ້ວ 100% ວ່າແນວນັ້ນສາ ໂດຍ ກໍສາມາດມາແຈ້ງອະນຸກຳມະການ ເຮົາສາມາດຂຶ້ນໄດ້ເລີຍ ເຈົ້າ ບໍ່ຈຳເປັນຕ້ອງລຽງລຳດັບເນາະ ເນື່ອງຈາກເວລາ ເຮົາສາມາດ ນາທີເຮົາຈັນຈໍ້ເຂົ້າມາແລ້ວເນາະ ພີ່ນ້ອງເນາະ. ຢ້ານບັ້ງໄຟນີ້ຈູດບໍ່ເບິດ ດຽວກໍຊິເປັນດຣາມາກັນອີກເນາະ ພີ່ນ້ອງເນາະ. ໂດຍ ຊິມາຈົ່ມໆນຳຫຼັງບໍ່ໄດ້ເດ້ເນາະ ພີ່ນ້ອງເນາະ. ຊິມາວ່າ ດຽວທຳຈັ່ງຊັ້ນຈັ່ງຊີ້ ມາເວົ້າໃຫ້ອະນຸກຳມະການ ຫຼືວ່າຜູ້ຈັດການຈັດງານບໍ່ໄດ້ເນາະ ເນື່ອງຈາກວ່າຢາກໃຫ້ບັ້ງໄຟແຕ່ລະບັ້ງເນາະ ຊ່ອຍກັນພີ່ນ້ອງ ໃຫ້ໄດ້ຈູດເບິດທຸກບັ້ງເນາະ. ໂອເຄ ເອົາ ຈະເຊັດໃຈລະໜ້ອຍຈັກໜ້ອຍ ບັນດາເນາະ ຕອນນີ້ຖືວ່າບັ້ງໄຟກຳລັງຂຶ້ນຖານຢູ່ເນາະ. ທັງໃນສ່ວນຂອງຝ່າຍວິຊາການເພິ່ນກຳລັງຕິດຕັ້ງໃນສ່ວນຂອງຄວາມພ້ອມ ທີ່ຈະໃຫ້ບັນດາທ່ານເຮົາໄດ້ເບິ່ງໄດ້ຊົມ ໄດ້ເຊຍໄດ້ລຸ້ນກັນເນາະວ່າ ໄປແລ້ວ ອີກຄ້າຍໜຶ່ງ. ເອົາ ເຊິ່ງສຳລັບບັ້ງໄຟທີ່ຈຸດໄປມື້ກີ້ນີ້ເນາະ ກໍຖືວ່າໄດ້ສຳເລັດເວລາລົງ ໃນເວລາສູງສຸດຢູ່ທີ່ 25 ວິນາທີເນາະ. ທາງຄະນະກຳມະການຈັບເວລາແຈ້ງມາແລ້ວ. ບາດນີ້ເຮົາຈະໄປຕໍ່ຢູ່ທີ່ບັ້ງທີ 12 ຂອງຕາຕະລາງການແຂ່ງຂັນ ຫຼືວ່າຢູ່ໃນສຸດທິບັດເດີ ໃນນາມຂອງທາງດ້ານຄ້າຍບັ້ງໄຟນະຄອນບານໄຊໃຫຍ່ ມັງກອນສະຫວັນ ຈາກມຸກດາຫານ ເພິ່ນວ່າພ້ອມແລ້ວເດ້ວ່າຊັ້ນເນາະ. ເອົາ ຖ້າວ່າພ້ອມແລ້ວກໍຂໍຮຽນເຊີນເນາະ ນຳບັ້ງໄຟຂຶ້ນສູ່ຖານຈູດໂດຍດ່ວນ. ສາມຫາງກໍໄດ້ພຸ້ນນະ ຫາງໜຶ່ງ ຫາງນ້ອຍ ຫາງໃຫຍ່ ຫາງໃຫຍ່ ມາຈາກ ຮັລໂຫຼ ແລ້ວກໍປະຊາສຳພັນເຕືອນສຳລັບບັ້ງໄຟຄ້າຍໃດ ຫາກມີຄວາມພ້ອມແລ້ວ ກໍຂໍຄວາມກະລຸນາມາແຈ້ງກັບຄະນະກຳມະການເຮົາເດີເນາະ. ນ ແບບເປັນທະຫານຄູ່ກັນໄປເລີຍ ແຕ່ວ່າຈູດຄົນລະເທື່ອ ຈູດພ້ອມກັນບໍ່ໄດ້ ຄະນະກຳມະການຈັບເວລາ ອາດຊິຈັບເວລາບໍ່ຖືກ ມາເຈີ ສອງ ໜຶ່ງ ໄປ ໄປ. ຈີ່ເລີຍຄັບ ຈີ່ເລີຍ ຈີ່ໄວ້. ລະວັງຄັບ ລະວັງ ລະວັງເດີ ລະວັງເດີ. ປອດໄພອີ່ຫຼີເນາະ. ອັນນີ້ຖືວ່າເປັນບັ້ງໄຟຕັດສາກນະຄັບ ໃຫ້ເວລາເຖິງພື້ນນະຄັບ. ນີ້ຫາງ ນີ້ຫາງກັບຫົວຢູ່ພີ້. ລະວັງເສຍພາສະວັນດ້ວຍ ລະວັງເສຍພາສະວັນດ້ວຍ ຫາງຂວາດ້ວຍ. ລະວັງ ລະວັງຄັບ ເຂົ້າເສັ້ນເລີຍຄັບ ເຂົ້າເສັ້ນເລີຍ ເຂົ້າເສັ້ນເລີຍ. ລະວັງເສຍພາສະວັນດ້ວຍນະຄັບ. ເອົາ ເບິ່ງກັນເດີພີ່ນ້ອງເດີ ລູກຫຼານເບິ່ງກັນເດີ. ເອົາ ເຊຟ ເຊຟ ເຊຟຕົວເອງ ເຊຟຕົວເອງໃຫ້ປອດໄພ. ເບິ່ງເສບຊາກພາສະວັນນະຄັບ. ເຊຟຕົວເອງເດີ ຜູ້ໃດມີລູກເດັກແດງມານຳເດີ ເຊຟຕົວເອງເດີ ເຊຟລູກຫຼານນຳພ້ອມເດີ. ອັນຕະລາຍ. ເຂົ້າລົມເດີພີ່ນ້ອງເດີ ເຂົ້າລົມເດີ. ຫຼົບເດີ ຫຼົບເດີ ບໍ່ຮັບເດີ ລູກຫຼານເດີ ບໍ່ຮັບເດີ. ອັນນີ້